ເອົານີ້ເຮີ້ຍ. ເບິ່ງ ເອົາຄຳໃຫຍ່ໆຈັກບາດເນາະນີ້. ໂອ້ ນ້ຳແຈ່ວເຮົາເຍາະສົດໆເດີ. ມັນຄັກທຸກຄົນເອີຍ. ໂອ້ ຄວາມມັນນີ້ບໍ່ໃຫ້ເວົ້າ ຖືວ່າພວງນຸ້ມນີ້ມັນສຸດນະ. ກາບທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ. ສະບາຍດີຕອນແລງນະທຸກຄົນ. ຄືມື້ນີ້ເຮົາກະຊິອອກໄປລັດແດງ ແລ້ວກະໄປນອນຕົ້ນໝາກໄມ້ດ້ວຍນະທຸກຄົນ. ຄືໄປນີ້ເຮົາກະຊິໄປກັບບ່າວສັນຍາເນາະ ເພາະວ່າເພິ່ນໄປເອົາໝາກຢາງນະ ຕອນກາງເວັນ ແລ້ວເພິ່ນພໍ້ຖ້ຳ ຫຼືວ່າທາງທີ່ໝາກລັງໜາມມັນທ່ຽວເນາະ ແລ້ວເພິ່ນຊິພາໄປນະ. ເພາະວ່າທີມງານເຮົາກະໄປນັ່ງຕົ້ນໝາກໄມ້ເບິດລະທຸກຄົນເອີຍ ຄືພານໃຫຍ່ເພິ່ນກັບພານທອງແທ້ ແລ້ວກະພານມອງໄປນັ່ງຕົ້ນໝາກປາງທາງຈ້າຍເຊພຸ້ນແຫຼະ ທີ່ຈຸດທີ່ເຮົາເຄີຍໄປເນາະ. ສ່ວນພານທ່ຽງເພິ່ນກະໄປນັ່ງຕົ້ນໝາກປາງຢູ່ທາງພູອາເລົາທຸກຄົນເອີຍ. ມີແຕ່ວ່າມາລຸ້ນນຳພວກເຮົາອີກທີໜຶ່ງເນາະ ຫຼືວ່າຕອນກາງຄືນ ຫຼືວ່າມື້ອື່ນເຊົ້າພຸ້ນແຫຼະ ວ່າພວກເຮົາຊິໂຊກໝານຫຍັງຢູ່ບໍ່ເນາະ. ເຈົ້າຊິພາຂ້ອຍໄປຢູ່ໂງ່ນຫີນບໍ່ ຫຼືຢູ່ຕົ້ນໝາກໄມ້ມື້ແລງ? ຢູ່ໂງ່ນຫີນ. ຂ້ອຍຊິຢູ່ຕົ້ນໝາກໄມ້ ເຈົ້າຢູ່ໃນໂງ່ນຫີນເຈົ້າ. ໂງ່ນຫີນເນາະ. ແມ່ນ. ທາງໝາກລັງໜາມມັນທ່ຽວແມ່ນບໍ່ເຈົ້າ? ໂອ້ຍ ໝ່ອງເຈົ້າໄປ ແປນໝົດເລີຍ. ໂອ້ ມັນທ່ຽວຈົນແປນ ຈົນເປັນທາງເນາະ. ຈົນເປັນທາງ. ໄປເບິ່ງກັບພານໃຫຍ່ຫວ່າງເວັນນີ້ ຕອນເຈົ້າໄປເອົາໝາກຢາງແມ່ນບໍ່? ແມ່ນ. ກະຕ່າຍປ່າມີເດ້ໃນຖ້ຳນີ້. ໂອ້ ມີເນາະ. ເອົາ ແຕ່ມື້ແລງພຸ້ນແຫຼະທຸກຄົນເອີຍ ມາລຸ້ນນຳກັນອີກທີໜຶ່ງ. ກະບໍ່ມື້ແລງກະມື້ອື່ນເຊົ້າພຸ້ນແຫຼະ ເພາະວ່າທີມງານເຮົາຈັ່ງຊິໄດ້ມາລວມກັນອີກທີໜຶ່ງເນາະ ຕອນເຊົ້າເນາະ. ໂອ້ຍ ໝາກລັງໜາມທຸກຄົນເອີຍ ທີ່ມັນທ່ຽວນະ ທີ່ບ່າວສັນຍາພາເຮົາມານັ່ງນີ້ແຫຼະ ຈຸດນີ້ຄືຖ້ຳມັນເນາະ ຖ້ຳຫີນທຸກຄົນເອີຍ. ໂອ້ ໂອ້ ທາງມັນທ່ຽວມາແຕ່ໃນ. ໂອ້ ມັນເປັນຖ້ຳຫີນ ເປັນຊອມຫີນເລີຍນະທຸກຄົນ. ໂອ້ ເບື້ອງເທິງນີ້ກໍມີຖ້ຳເນາະ ເພາະວ່າມັນເປັນໜ້າຜານະ ມັນເປັນໜ້າຜາ ມີຫຼາຍບ່ອນ. ມັນເປັນໜ້າຜາ ແລ້ວມັນເປັນຖ້ຳໜ້າຜາເບິດແຖວນີ້. ນີ້ ມັນທ່ຽວມາ ທ່ຽວມາຈຸດນີ້ 10 ປາຍໂຕ ບໍ່ກວ່າ ຫຼາຍເນາະ. ຫຼາຍ ນີ້ຮອຍມັນ ນີ້ຮອຍມັນທຸກຄົນ ນີ້ ໃນນີ້ຫັ້ນລອຍຢູ່ແລ້ວ ໝ່ອງນີ້. ນີ້ຮອຍມັນ ແຕ່ບັນຫາວ່າຈະຊິຢູ່ບ່ອນໃດ ຮອຍເດັບມັນນີ້. ມີແຕ່ເຮົາຊິຂຶ້ນໄປນັ່ງຢູ່ເທິງພຸ້ນແຫຼະ ເຮົາໄປຫາໝ່ອງນັ່ງອີກທີໜຶ່ງຢູ່ເທິງ ເຮົາຊິຂຶ້ນໄປນັ່ງພຸ້ນແຫຼະ ແຖວເທິງພຸ້ນທຸກຄົນ ເພາະວ່າມັນເປັນສາມພາກນະ. ນີ້ ໝ່ອງເຮົາຢູ່ນີ້ພາກລຸ່ມເນາະ ນີ້ພາກກາງ ແລ້ວກໍພາກເທິງ. ນີ້ເດ້ ໃນທາງເທິງນີ້ເຈົ້າກໍສ່ອງເບິ່ງອີກເດີ ມັນກໍມີອີກທາງມັນ. ເບື້ອງນີ້ກໍມີແຕ່ວ່າເຈົ້າເປັນຖ້ຳຫີນເບິດນະທຸກຄົນເອີຍ. ນາຍພານ ເຈົ້ານັ່ງນີ້ແຫຼະ ເຈົ້າຟັງລະຫັດ ມັນອອກທາງໃດຫຼາຍ. ຫຼັງຈາກນັ້ນເຈົ້າກໍຍ້າຍທີ່ ເຮົາຍ້າຍໄປຫຼັກເນາະ. ແມ່ນ ໝ່ອງທາງມັນອອກວ່າຊັ້ນຊະ. ຖືກ ມັນກໍຊິກ່ຽວວຽນກ່ຽວວຽນເທົ່ານີ້ແຫຼະ ເພາະວ່າມັນອອກທາງໃດມັນກໍເຂົ້າທາງເກົ່າ. ນີ້ແມ່ນເບິດນີ້ທຸກຄົນເອີຍ ເພາະວ່າມັນເປັນໜ້າຜາສູງນະ ມັນເປັນຈ້າຍຖ້ຳ ມີແຕ່ຖ້ຳໝາກລັງໜາມແຫຼະແຖວນີ້. ມີແຕ່ມື້ແລງເຮົາຊິນັ່ງນີ້ແຫຼະທຸກຄົນເອີຍ ຖ້ຳຫີນໝ່ອງເຮົາເວົ້ານີ້ແຫຼະ. ຄືວ່າສັນຍາເພິ່ນກໍຊິໄປນັ່ງຕົ້ນໝາກໄມ້ນະ ໄປນັ່ງຕົ້ນໝາກປາງເນາະ. ທາງຕົວນີ້ ທາງຕົວນີ້ບໍ່? ເຈົ້າຊິໄປນັ່ງເບື້ອງໃດຕົ້ນໝາກປາງ? ນີ້ ນັ່ງຈ່າຍນີ້ ບໍ່ໄກກັນປານໃດຕິ? ບໍ່ໄດ້ໄກ ຈາກນີ້ໄປປະມານວ່າ 150 ແມັດ. ໂອ້ 150 ແມັດ ຖືວ່າຮ້ອງໃສ່ກັນ ເອີ້ນໃສ່ກັນກໍແມ່ນໄດ້ຍິນເນາະ. ໄດ້ຍິນ. ເອົາ ຮ້ອງໃສ່ກັນກໍໄດ້ຍິນ. ຜູ້ຢູ່ ທີແລກວ່າຊິໄປນັ່ງຢູ່ພຸ້ນ ແຕ່ວ່າມັນມີຄົນເດ້. ໂອ້ ຊາວບ້ານເຂົາຂຶ້ນມາ ແມ່ນ ຕັກຂີ້ນ້ຳມັນຢາງເນາະ. ເອົາ ນັ່ງບ່ອນນີ້ເສຍ. ຄືເວົ້າຫັ້ນແຫຼະ ຜູ້ໄປກໍຢາກໃຫ້ໝານ ຜູ້ຢູ່ກໍຢາກໃຫ້ໝານເນາະ. ແມ່ນ ໄປກ່ອນເດີ ນາຍພານເດີ. ໄປ ພາກເທິງນີ້ກໍແມ່ນນະທຸກຄົນເອີຍ. ນີ້ຄືພາກເທິງເນາະ ແມ່ນເບິດແຫຼະ ທີ່ທາງໝາກລັງໜາມມັນທ່ຽວ ຫຼືວ່າຖ້ຳທີ່ມັນຢູ່ແຖວບໍລິເວນນີ້ແມ່ນເບິດທຸກຄົນ ເພາະມັນເປັນຖ້ຳຫີນເນາະ. ນີ້ ຊອມທາງມັນທ່ຽວ ມັນທ່ຽວຕາມຂຸຍຫີນ ເພາະວ່າທາງໃນນີ້ມັນຊິເປັນຖ້ຳ ທາງລຸ່ມກໍມີຖ້ຳ ຖ້ຳຫຼາຍແຕ່ນີ້ ເພາະວ່າມີແຕ່ຖ້ຳໃຫຍ່ນະ. ຄືວ່າພະລານຫີນຈຸດນີ້ຄືວ່າໃຫຍ່ເນາະ. ນີ້ ໂອ້ ທາງໃນນີ້ກໍແມ່ນຊອມມັນເບິດທຸກຄົນເລີຍ ອາດຈະມີເທິງໝາກລັງໜາມນ້ອຍ ເທິງໝາກລັງໜາມໃຫຍ່ເນາະ ໄປຕາມຊອມຫີນ. ຖ້ຳຫຼາຍຂະໜາດນີ້ ປາດ ສົມຄວນ. ນີ້ ທາງໃນນີ້ກໍເປັນຖ້ຳເຂົ້າໄປເລີຍນະ ເປັນຖ້ຳມືດເຂົ້າໄປທຸກຄົນເອີຍ. ທາງໃນນີ້ ຄວາມກວ້າງຊິປະມານ 30 ຄູນ 50 ເນາະ. ນີ້ ຈຸດທີ່ບ່າວສັນຍາມາເອົາໝາກຢາງກັບພານໃຫຍ່ນະທຸກຄົນ. ນີ້ ຖືວ່າສຸກຄັກແລ້ວເນາະ ໂອ້ ເຫຼືອງຮຸ່ງຢູ່. ໂອ້ ມີແຕ່ໝາກຢາງທຸກຄົນເອີຍ ເພາະວ່າທາງເບື້ອງລຸ່ມນີ້ ຄືເວົ້າແຫຼະ ມີແຕ່ທາງທ່ຽວໝາກລັງໜາມເນາະ ມັນເປັນຖ້ຳ. ໂອ້ ຫຼາຍທຸກຄົນເອີຍ ຖ້ຳນີ້ເປັນຊັ້ນເປັນຫຼືບນະ ຫຼາຍຊັ້ນຫຼາຍຫຼືບ. ໝາກຢາງນີ້ກໍຫຼາຍນີ້ເນາະ. ນີ້ ໝາກຢາງປ່າ ຫຼືວ່າຜົນລະໄມ້ປ່ານີ້ ສຸກຄັກເດີທຸກຄົນເອີຍ. ໂອ້ ຖືວ່າຫຼາຍສົມຄວນເຕີບຢູ່ນີ້. ປະມານປຸ້ມນີ້ ສີ່ໝາກຫ້າໝາກ. ແຕ່ເຮົາຊິຢູ່ຈຸດນີ້ແຫຼະມື້ແລງ ຄືວ່າສັນຍາເພິ່ນກໍໄປນັ່ງຕົ້ນໝາກປາງນະ ເພິ່ນລົງໄປລຸ່ມນີ້ແຫຼະ ບໍ່ໄກກັນດອກ ຄັນວ່າຮ້ອງໃສ່ກັນກໍຄື ກໍໄດ້ຍິນຢູ່ດອກເນາະ. ແຕ່ວ່າມາລຸ້ນນຳພວກເຮົາອີກທີໜຶ່ງພຸ້ນແຫຼະ ມື້ແລງ ຫຼືວ່າມື້ເຊົ້າພຸ້ນແຫຼະທຸກຄົນເອີຍ. ວ່າທີມງານເຮົາກໍຍ້າຍກັນໄປຄືເວົ້າຫັ້ນແຫຼະ ຖືວ່າຜູ້ໜຶ່ງບໍ່ໝານກັບຜູ້ໜຶ່ງໝານ ກໍຖືວ່າເປັນການດີຄືເວົ້າຫັ້ນແຫຼະເນາະ. ໃຜໝານກໍແມ່ນໂຊກໝານທີມງານເຮົານີ້. ນີ້ຈຸດທີ່ເຮົາຊິນອນນະທຸກຄົນ ເຮົາຊິນອນນີ້ແຫຼະ ເຮົາຊິນອນພະດານຫີນຕົວນີ້ເນາະ. ເພາະວ່າທາງເທິງນີ້ກໍເປັນທາງມັນທ່ຽວນະ ເປັນຖ້ຳ ທາງເບື້ອງລຸ່ມນີ້ກໍເປັນຖ້ຳທາງມັນທ່ຽວຄືກັນທຸກຄົນ. ນີ້ເຮົາຊິນອນບໍລິເວນນີ້ແຫຼະເນາະ. ນີ້ ທາງລຸ່ມນີ້ກໍເປັນຊອມຫີນມັນທ່ຽວເບິດນັ້ນ ແມ່ນເບິດ. ນີ້ແຫຼະ ມັນທ່ຽວອອກມາຮອດພີ້ເນາະ. ນີ້ກໍເປັນຊອມຖ້ຳ ຖ້ຳຫີນ ຖ້ຳໃຫຍ່ນະທຸກຄົນ ຢູ່ລຸ່ມ ມັນກວ້າງເນາະ ມັນກວ້າງເຂົ້າໄປໃນເລີຍນີ້ແຫຼະ ທາງມັນທ່ຽວແມ່ນເບິດນະ. ຜູ້ ສ່ວນບ່າວສັນຍາເພິ່ນໄປນັ່ງຕົ້ນໝາກປາງນະທຸກຄົນ ຜູ້ ຫ່າງກັນປະມານຫັ້ນແຫຼະ ບໍ່ເກີນ 100 ແມັດດອກ ເພິ່ນໄປຢູ່ເບື້ອງນັ້ນເນາະ ຫຼື 100 ປາຍໜ້ອຍໆນີ້. ຄັນມັນຮ້ອງໃສ່ກັນກໍຄືໄດ້ຍິນຫັ້ນແຫຼະ ເພາະວ່າມັນມີສອງຕົ້ນ ຕົ້ນໜຶ່ງຢູ່ປະມານທາງກາງນະ ອີກຕົ້ນທີສອງມັນຢູ່ເບື້ອງນັ້ນ ມັນໃກ້ກັບ ມັນມີຊາວບ້ານຢູ່ເນາະ ເພາະວ່າຊາວບ້ານເຂົາຂຶ້ນມາຕາກຂີ້ນຳມັນຍ່າງນະ ເພິ່ນຢ້ານເນື້ອບໍ່ເຂົ້າຕົ້ນທີສອງ ເພາະວ່າມັນໃກ້ຄົນຢູ່ເນາະ ເພິ່ນເລືອກຢູ່ຕົ້ນທຳອິດນີ້ແຫຼະ ຢູ່ຫ່າງຈາກເຮົາປະມານໜຶ່ງເນາະ. ຖ້າວ່າຮ້ອງໃສ່ກັນກໍຄືໄດ້ຍິນແຫຼະທຸກຄົນເອີຍ ມີແຕ່ວ່າມື້ເຊົ້າຫັ້ນແຫຼະ ເພິ່ນຊິລົງມາສູ້ເຮົາກັບທັບອີກທີໜຶ່ງເນາະ. ໂອ້ ມາຊິໄດ້ນອນ ພົກໝາກຫຼັງໜາມທຸກຄົນເອີຍ ຄືຊິບໍ່ໄດ້ພົກໝາກຫຼັງໜາມແລ້ວແຫຼະ ເບິ່ງຄັກລະ ໝາໄດ້ມານຳບາດນີ້ຈັກຫຼາຍ ມັນມານຳແຕ່ດົນນັ້ນນະ ເຮົາໄດ້ກັບບ່າວສັນຍາຫຼາຍເທື່ອແລ້ວເນາະ ຄິດວ່າມັນເມືອລະ ມັນບໍ່ທັນເມືອທຸກຄົນເອີຍ ມັນນຳມາອີກລະ. ມີແຕ່ວ່າເຮົາຊິໄດ້ພານ້ອງໝາກັບແລ້ວບັດນີ້ ແຕ່ວ່າການຊິມານັ່ງພົກໝາກຫຼັງໜາມນີ້ ຖືວ່າລົ້ມເຫຼວໄດ້ແຫຼະ ສຳລັບງານເຮົາມື້ແລງນີ້ທຸກຄົນເອີຍ. ມີແຕ່ເຮົາຊິພາໝໍໄດ້ນີ້ກັບທັບກ່ອນ ເພາະວ່າເອົາໝໍຢູ່ນຳນີ້ບໍ່ໄດ້ເດ້ຢູ່ນີ້ ຖ້າວ່າໝາກຫຼັງໜາມມາ ມັນກໍຊິບໍ່ເປັນນັ້ນແຫຼະ ໝໍນີ້ແຫຼະຊິແລ່ນໃສ່ກ່ອນ ພໍດີຊິສັກຂະຫຍົງໂຄງເຄງໃສ່ກັນແຫຼະ. ໂອ້ຍ ຫຼ້າເອີຍ ໄລ່ເມືອກໍບໍ່ຍອມເມືອ ຄືບໍ່ເມືອລະ ໃຫ້ເມືອຫາ ສຳມານຳມາຈົນຮອດພີ້ ເລາະຫາຮອດບໍ່ຖີບເລີຍເນາະ. ນີ້ເຮົາຊິພາໂຕເມືອແລ້ວບາດນີ້ ບໍ່ໄດ້ແລ້ວແນວນີ້ ໄປໆ ກັບບາດນີ້ ເຮົາຈະກັບເມືອລໍທີມງານຢູ່ຖຽງນານ້ອຍແລ້ວບາດນີ້. ຮະ ເມືອແລ້ວຈະໄດ້ໝໍນີ້ມານຳລະ. ໂອເຄ ໂອເຄ ມາຖ້າຢູ່ທັບພຸ້ນແຫຼະ. ໂອ້ ຮ້ອງບອກບ່າວສັນຍາທຸກຄົນເອີຍ ເພາະວ່າເພິ່ນໄປນັ່ງຕົ້ນໝາກໄມ້ ເອີ້ນໃສ່ກັນກໍໄດ້ຍິນຄືເຮົາວ່າແຫຼະ ຊິພາໝໍນ້ອງໝາໄດ້ນີ້ເມືອກ່ອນ ບໍ່ໄດ້ແລ້ວ ເອົາຢູ່ນຳແນວນີ້ ເພາະວ່າກາງຄ່ຳກາງຄືນເນາະ ມັນເບິ່ງກັນຍາກແຫຼະ ໝາກຫຼັງໜາມເຂົ້າມັນກໍຄືເວົ້າ ມັນຊິແລ່ນໃສ່. ມີແຕ່ເຮົາຊິກັບທັບທຸກຄົນເອີຍບາດນີ້ ປະແຕ່ບ່າວສັນຍາຢູ່ຜູ້ດຽວເນາະ ຄືເພິ່ນນັ່ງຕົ້ນໝາກປາງຫັ້ນແຫຼະ ວ່າເຮົາຊິພານ້ອງໝາກັບ ຄືໝາກລາຍນີ້ແຫຼະ ເຮັດຈັ່ງໃດໄລ່ເມືອຈັ່ງໃດມັນກໍບໍ່ເມືອລະ ມີແຕ່ຊິພາມັນກັບ ມາລໍຖ້າທີມງານຢູ່ຖຽງນານ້ອຍເຮົາພຸ້ນແຫຼະ. ມີແຕ່ລໍຟັງຂ່າວນຳທີມງານເນາະ ລໍລຸ້ນນຳທີມງານອີກທີໜຶ່ງ. ໂອ້ ມາຮອດຖຽງແລ້ວທຸກຄົນເອີຍ ເພື່ອຊິຮອດ ໂອ້ ເຫື່ອແຕກເຫື່ອແຕນນະ ເພາະວ່າຈຸດທີ່ເຮົາໄປກໍປະມານ 3 ກິໂລເນາະ. ໂອ້ ບໍ່ໄຫວນະ ໝາກລາຍມັນໄປນັ່ງເຝົ້າເລີຍ ພານມາຊະ. ສ່ວນບ່າວສັນຍາເພິ່ນຍັງຢູ່ຕົ້ນໝາກໄມ້ນະ ເພາະວ່າເພິ່ນຢູ່ຕົ້ນໝາກປາງເນາະ ເພາະວ່າເຮົາຮ້ອງບອກເພິ່ນນະ ເພາະວ່າເອີ້ນໃສ່ກັນກໍໄດ້ຍິນເນາະ. ເພິ່ນຢູ່ຫັ້ນແຫຼະ ມື້ເຊົ້າພຸ້ນແຫຼະເພິ່ນຊິມາ ເພາະວ່າເຮົາມາກ່ອນ ພານ້ອງໝາມາກ່ອນເນາະ ຄືໝາກລາຍຫັ້ນແຫຼະ. ມີແຕ່ວ່າລໍລຸ້ນນຳທີມງານເຮົາອີກທີໜຶ່ງ ມື້ເຊົ້າພຸ້ນແຫຼະທຸກຄົນເອີຍ ຫຼືບໍ່ກໍຕອນເດິກເນາະ ເພາະວ່າພາລະກິດຂອງເຮົານີ້ລົ້ມເຫຼວລະ ຂອງບ່າວກຸ້ງນີ້ທຸກຄົນເອີຍ ຄືເຫັນແຫຼະ ນ້ອງໝາໄປນຳເນາະ ຄືເຮົາກໍຢູ່ຕໍ່ບໍ່ໄດ້ ພາກັບມາທັບເນາະ. ມີແຕ່ລໍລຸ້ນນຳທີມງານເຮົາພຸ້ນແຫຼະ. ນີ້ ໝາກລາຍນີ້ຈັ່ງໃດ ມາໄປນຳດີແທ້ຫາ ໄລ່ມາກໍບໍ່ມາເຮີ້ຍ ໝໍນີ້ ບັດມາແລ້ວກໍແລ່ນປົບປາເຈົ້າ. ໂອ້ ໝໍກໍຄືຊິເມື່ອຍເດ້ນີ້ ໂອ້ ໝໍຮ້ອນ ໝໍລຸຍນ້ຳ ວ່າແຕ່ຄົນ ໝາກໍຮ້ອນຄືກັນ. ຊ່ວງນີ້ອາກາດເອົ້າທຸກຄົນເອີຍ ເດືອນ 5 ຕໍ່ເດືອນ 6 ແລ້ວເນາະ ເພາະວ່າມັນຊິເຂົ້າສູ່ລະດູຝົນ ໜ້າຮ້ອນຫັ້ນແຫຼະ. ໂອ້ ໝໍເມື່ອຍ ເມື່ອຍຄັກບໍ່ໄດ້ ຫື ມາໄປນຳເຮົາ ຮະ. ໂອ້ ພານມອງເພິ່ນມາແລ້ວທຸກຄົນ ເພິ່ນເອົາໝູພານໃຫຍ່ໝານມາເນາະ. ເພິ່ນຊ້ອນໃສ່ລົດຈັກມາເລີຍນະ ເພາະວ່າທີແລກໝູ່ເຮົາວ່າຊິເອົາລົດໄຖໄປໃສ່ເອົາ. ນີ້ ນີ້ດຶງ. ໂອ້ ກຳລັງມາຮອດແມ່ນບໍ່? ກຳລັງມາຮອດ. ໂອ້ ເຈົ້າຊ້ອນໄດ້ເນາະ. ໂອ້ຍ ປາໂທ້ ຖ້າວ່ານະມັດແໜ້ນ ໆ ໃຫຍ່ນະທຸກຄົນ ປະມານ 60 ໂລເນາະ. ພັດໝອງຖືວ່າເກັ່ງນະ ເພິ່ນຊ້ອນໃສ່ລົດຈັກມາເລີຍ. ຄັນບ່າວຍ່ານີ້ ໂອ້ຍ ຄືເຮົານີ້ ຊ້ອນສອງບໍ່? ຄືເຮົານີ້ບໍ່ໄດ້ສ່ຳນີ້. ບັກ 100 ໂລພຸ້ນ ບ່າວຍ່າເຮັດ. ໂອ້ ຂະໜາດເນາະ. ເອົາ ມາຮອດທັບລະ ຄືທີມງານເຮົາກະມາບໍ່ທັນຄົບກັນເນາະ. ພານໃຫຍ່ໄປນຳພານຮຽງກະຖືວ່າບໍ່ພໍ້ນະທຸກຄົນ. ໄດ້ຍິນແຕ່ສຽງກະບັງ. ພານທອງກະຖືວ່າມິດຢູ່ນະ ບໍ່ໄດ້ຍິນເນາະ. ທີມງານເຮົາທັບກະບັງເອົາກະຄືວ່າບໍ່ໄດ້ຍິນສຽງ. ນອນນະພານທອງ. ແມ່ນ ມີແຕ່ລໍຖ້າທີມງານມາບາດດຽວພຸ້ນແຫຼະບັດນີ້. ພາສາຊ່າງໝູ່ອັນນັ້ນ ພານປ່າຍິງ ຊ່ຳນີ້ກໍຍັງຢາກໄດ້ຍິນນະ. ໄດ້ຍິນບໍ່ສຽງກະບັງຂ້ອຍທັບເອົາພານຮຽງ? ໄດ້ຍິນ. ຂ້ອຍກຳລັງເອົາອັນນ່າ ກຳລັງເອົາເນື້ອໃສ່ລົດ ເອົາເນື້ອໃສ່ຕົກ ເອົາໃສ່ຕົກຢູ່. ຄັກ. ພານໃຫຍ່ກໍມາແລ້ວນະທຸກຄົນ ເພາະວ່າເພິ່ນໄປນຳພານຮຽງເນາະ. ຈະໄດ້ໄປນຳເຈົ້າຢູ່ເທິງພູພຸ້ນຕະບະ. ໄດ້ຍິນບໍ່ສຽງກະບັງເພິ່ນທັບເອົາເຈົ້າ? ໄດ້ຍິນສອງບາດ. ໂອ້ ໝໍນີ້ນອນແລ້ວແຫຼະເຮົາວ່າ. ບໍ່ມີ ບໍ່ໄດ້ນອນຈັກງີບເລີຍ. ໄດ້ຍິນນະ ລຸ້ນເປັນລຸ້ນ. ຈະມານຳຫຼັງພຸ້ນເນາະ ບໍ່ໄດ້ມາພ້ອມກັນແມ່ນບໍ່? ບໍ່ ຂ້ອຍມານຳຫຼັງ. ຂ້ອຍກໍມາເອີ້ນພວກເຈົ້າຄືກັນ ແລ້ວຂ້ອຍກໍມານຄືກັນ. ໂອ້ຍ ຈັ່ງໃດເຫດການທາງເຈົ້າ ມານບໍ່? ຂ້ອຍແຮ່ງມານກ່ອນພານໃຫຍ່ອີກ. ໂອ້ ຂ້ອຍມານແຕ່ເວັນພຸ້ນ ຂ້ອຍບໍ່ລົງມາຊື່ ໆ. ແຕ່ຫົວຄ່ຳມັນສຽງກະບັງເຈົ້າບໍ່? ແຕ່ມັນກຳລັງຊິມືດຫັ້ນໃດ. ໂອ້ ວ່າຊິເອົາສອງເອົາສາມຜູ້ໃດພານຮຽງ. ສະແດງວ່າທີມງານເຮົານີ້ມານຄູນສອງຄູນສາມນີ້ເນາະ. ວ້າຍ ໂອ້ ມາ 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 ເຮີ້ຍ ຄັກແລ້ວ ຈັບມືແດ່. ມີແຕ່ດັງໄຟໂລດ. ໂອ້ ເອົາ ສຸມຂຶ້ນໂລດເຮົາ. ສະເພາະຫົວໜ້າເພິ່ນວ່າສຽງກະບັງເບື້ອງນັ້ນ. ເອົາ ຄືວ່າ ສຽງກະບັງທັງຫົວເຫີບກໍມີ. ແມ່ນບໍ່? ສຽງກະບັງ. ໂອ້ ຫຼັງຈາກທີ່ເຮົາທັບແລ້ວ. ຊິເປັນທີມງານເຂົາເນາະ ເບື້ອງນັ້ນເນາະ. ໜ້າຊິເຂົາຊິພັກຢູ່ແຖວແບບໂບກປູນແຖວອັນນັ້ນ. ເອົາ ຖືວ່າທີມງານເຮົາໝານຄັກຕາມມື້ນີ້ ໝານຄູນສອງ. ນີ້ ເບີທີ່ພານໃຫຍ່ໝານມານະທຸກຄົນ ຖືວ່າໃຫຍ່ເຕີບເນາະ. ຖືວ່າທີມງານເຮົານີ້ມາເກືອບຄົບກັນແລ້ວນະ ຂາດແຕ່ພານທອງຜູ້ດຽວທຸກຄົນເອີຍ. ມີແຕ່ວ່າຊິລໍພານທອງມາບັດນີ້. ເອົາ ຖືວ່າທີມງານເຮົາຄືນນີ້ກໍໝານຄູນສອງທຸກຄົນເອີຍ. ແຕ່ວ່າພານທອງກໍບໍ່ທັນມາເນາະ. ແຕ່ວ່າເຮົາຊິເຜົາເອົາໜັງກອບ ກິນໜັງກອບໂຕນີ້ກ່ອນທຸກຄົນເອີຍ. ແລ້ວກໍຊິໄປເອົາໝູທີ່ພານຮຽງເພິ່ນໝານເນາະ ເພາະວ່າເພິ່ນໝານຢູ່ເທິງພຸ້ນນະທຸກຄົນ. ໂອ້ ໝາກເບີກໍຫົດນ້ຳແລ້ວນະທຸກຄົນເອີຍ. ທີມງານເຮົາຫົດນ້ຳ ຊິເອົາຂຶ້ນເຜົາບັດນີ້. ເຜົາແລ້ວກໍຊິກິນໜັງກອບໂຕນີ້ກ່ອນແຫຼະ ກໍຈຶ່ງຊິໄປເອົາໂຕພານຮຽງໝານເນາະ. ລວມໆແລ້ວນີ້ໝານສອງໂຕນີ້ປະມານ 100 ປາຍໂລນະທຸກຄົນ. ວ່າໂຕນີ້ກໍປະມານຢູ່ 60 ເນາະ. ພານຮຽງໝານກະເພິ່ນວ່າສູສີກັນ ປະມານໄລ່ເລ່ຍກັນນີ້ແຫຼະ ກະຊິປະມານ 60 ທຸກຄົນເອີຍ. ລວມໆແລ້ວສອງໂຕນີ້ກະຊິປະມານ 100 ປາຍ ຫຼື 120 ນີ້ທຸກຄົນເອີຍ. ຈະເຮັດຈັກອັນເລີຍທ່ານ? ເອົາໄມ້ແກ່ໆ ໄມ້ນີ້ເດ້ ເອົາບ່ວງນີ້ ເອົາ ເບິ່ງເນາະ. ເພື່ອເລະເອົາກະແຈສອງໂຕ ຂຶ້ນໄປເອົາໂຕນັ້ນກໍມີຢູ່ດອກ 2 ຊົ່ວໂມງ. ມັນສຸດເດ້ ຄັກແລ້ວນະນີ້ ໜັງເລີ່ມໄດ້ທີ່ແລ້ວເນາະ ຖືວ່າກອບຄັກແລ້ວນີ້. ຈັດໜັກຈັດເຕັມຢູ່ແລ້ວທີມງານເຮົາ ເລາະໄປ. ໂອ້ໂຫ ພວກມັນກອບ. ໂອ້ ໜັງກອບໄດ້ທີ່ແລ້ວທຸກຄົນເອີຍ. ກຳລັງຫົດນ້ຳເນາະ ຄວັນຕົວໆເລີຍນັ້ນ ນີ້. ມາເບິ່ງນີ້ບັດນີ້ ເບິ່ງຫັ້ນບໍ່? ໂອ້ ໂຕນີ້ເຮົາບໍ່ໄດ້ຂູດອອກເລີຍ ຂູດອອກນີ້ທ່ານ. ກູເອົາແຮງໂລດ. ໂອ້ຍ. ໂທ້ ດອກນາງອອມຂາວຈົນໂພນເດີທຸກຄົນເອີຍ. ໂພນໜ້ອຍໜຶ່ງ. ຄັກດີບາດນີ້ ຖືວ່າເຕັມຕອງນະ. ເຮົາຊິຈັດໜັກຈັດເຕັມຢູ່ດອກ. ຮອບນີ້ກໍຖືວ່າຊອຍຈຸຫັ້ນແຫຼະເນາະ ຂອງແຊບຂຶ້ນກັບຜູ້ມັກນະ. ອີຫຍັງລະເຕັມຕອງ ຂີ້ດິນ. ໂອ້ຍ ຈຸເນື້ອຕົວະເຕັມຕອງ. ອົດນະ. ນີ້ ອໍ ໄດ້ທີ່ແລ້ວແມ່ນບໍ່? ໄດ້ທີ່ ໄດ້ເລື່ອງລະບາດນີ້. ເອົາໄປຈີ່ ມາ ຊິໄປຈີ່ ລອງຈີ່ໜັງກ່ອນບາດນີ້. ແບກບັກ 10 ກິໂລ. ໂອ້ ແມ່ນ ຄົນລະອັນເນາະ. ດຽວຂອງຕຳຫຼວດ ສະບາຍ ເຫັນແຕ່ຂອງຈີນເບິດ. ກອບຄັກບໍ່ພັນໃຫຍ່? ເອົ້າ ກອບ ກອບເນາະ. ໝົດເທົ່ານັ້ນ. ມັນຄັກເນາະ. ຢາໝູພັນຮຽງຄັກ. ເບິ່ງມາດູໃນພັນບາດໜຶ່ງນະພັນ. ໂອ້ ນີ້ ຈີ່ຫູມັນນະທຸກຄົນ ຈີ່ຮຽບຮ້ອຍເນາະ. ເຮົາຈີ່ມາເບິ່ງຫັ້ນນີ້ ໂອ້ ພັນໃຫຍ່ກຳລັງໝາງຂາ. ຊອຍຫູກ່ອນ ຫູກັບຊີ້ນສົ້ມນະ. ຫູ ຫູມາ ຫູ. ເອົາ ຊີ້ນສົ້ມບາດນີ້. ເນື້ອເປັນໝ່ຳເປັນໝ່ຳເລີຍ. ບໍ່ເຜົາເຮັດກໍໄດ້ນະ. ກອບໂພດ ຊິຊອຍບໍ່ໄດ້ ຈົນດັງແປະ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 ບໍ່. ນີ້ກໍບໍ່ເຂົ້ານະ. ຄັກຢູ່ ຊີ້ນສົ້ມນີ້ຄັກເດີ. ອັນເດ້ໝາກມ່ວງ ສົ້ມກວ່າບໍ່? ຊີ້ນສົ້ມບໍ່ ຫຼືວ່າເນາະ. ແຕ່ວ່າຊີ້ນສົ້ມມັນແມ່ນ ຊີ້ນສົ້ມຊິໄປຈັ່ງໃດ. ຟັງບໍ່ຄັກ ຄືວ່າບໍ່ສົ້ມບໍ່? ມາແມ່ອ້າຍ ມາ ມາ ມາ. ເອົາ ອັນນັ້ນກອບກ່ອນຈັກບາດ. ຫາກິນຂອງໜຸ່ມບໍ່? ຢາກກິນກໍດີໃຈນະ. ຫາກິນຄືກັນແຫຼະ. ດຽວເດີ ທາງນີ້. ເອົາ ການເຂົາໄດ້ເບິດລະ ຍັງແຕ່ມຶງ. ເອົາ ກິນ ກິນໜັງກອບ. ຮະ ໂອ້ ແນວນັ້ນບໍ່? ເອົາ ໝໍການກໍໄດ້ກິນນະ ໄດ້ກິນເບິດຄູ່ໂຕນະ ນ້ອງໝາ ໜັງກອບເນາະ. ໂອ້ຍ ຢ້ານບໍ່ໄດ້ກິນບໍ່? ກິນແລ້ວເດ້. ເຮົາຍ່າງມາຫັ້ນ ເຮົາວ່າຊິໄດ້ທັບເອົາອີກໃດ໋ ເຮົາຍ່າງມາໃນຈ່າຍເຫຼົ້າຫັ້ນ ແລ່ນລົງອີກ ຕາດໆໆໆໆ ໂອ້ຍ ເຮົາແລ່ນໄປລັດດ້ວຍ. ນີ້ຫຍັງ? ເອີ ນີ້ແຫຼ້ວ. ຮົາຍ່າງມາບໍ່ໄດ້ພັງໜ້າ ບໍ່ໄດ້ພັງຫຼັງແລ້ວເວີຍ. ໂອ້ ແຊບຄັກເວີຍ. ແຊບບໍ່? ໂຕຄືບໍ່ເອົາສາມເອົາສີ່? ເອົາບໍ່ໄດ້. ອົດເອົາເດີ ບໍ່ໄດ້ກໍໄດ້ ຂອງແຊບ ອົດບໍ່ໄດ້ໃດ໋. ມັນຕ້ອງລໍຖ້າຈັກໜ່ອຍ. ມັນຢາກຫຍ້ຳເລີຍບໍ່? ສີມັນຢາກສີເລີຍ. ນີ້ ຕົວນີ້ຄັກ ໄຮໄລຂອງງານໄດ໋ນີ້ເນາະ. ເນາະ ຍັງຢູ່ເນາະ. ເອົາ ເອົາ ກໍບໍ່ໄຫວ. ກິນພວງນົມນຳກັນທຸກຄົນເອີຍ. ນີ້ທີມງານເຮົາປີ້ງມາ ໂອ້ ມັນຂະໜາດນະ. ເບິ່ງ ເອົາຄຳໃຫຍ່ໆຈັກບາດເນາະນີ້. ບໍ່ໄດ້ເກັ່ງນະ. ນີ້ ໂອ້ ນ້ຳແຈ່ວເຮົາຫຍໍ້ສົດໆເດີ. ມັນຄັກທຸກຄົນເອີຍ. ໂອ້ ຄວາມມັນນີ້ບໍ່ໃຫ້ເວົ້າ ຖືວ່າພວງນົມນີ້ມັນສຸດນະ. ເຮົາກິນໂຕນີ້ແລ້ວ ເຮົາກໍຊິໄປເອົາອີກໂຕທີສອງເນາະ ທີ່ພານລ້ຽງເພິ່ນໝານຢູ່ເທິງພູເຮົາພຸ້ນແຫຼະທຸກຄົນເອີຍ. ເພາະວ່ານີ້ຄືໂຕທຳອິດນະ ທີ່ພານໃຫຍ່ເພິ່ນໝານມາເນາະ. ໃສ່ລະມີ ເອົາອີກຈັກຄຳ. ນີ້ ບໍ່ເອົາບໍ່ ຈັກຄຳນີ້ ຫວານໆນີ້. ໂອ້ ຢາກຈະໂດຍແລ້ວຕອນນີ້. ນີ້ໃຫ້ນ້ອງໝາເຮົາ. ໃຫ້ນ້ອງໝາຊະ. ນີ້ກໍຖືວ່າເຮົາກໍຄັກເຕີບແລ້ວຊ່ຳນີ້. ຊອຍຈຸຕັບຫວານ ຈັກໂຕລະໝາ. ນີ້ ໜັງກອບທຸກຄົນເອີຍ. ເພາະວ່າພວກເຮົາກໍກິນໄປນຳແລ້ວເນາະ ມັນກໍເຫຼືອປະມານນີ້ນະ. ເພາະວ່າທັງພື້ນກໍມີນະທຸກຄົນ ເພາະເອົາບໍ່ທັນເບິດເນາະ. ນີ້ ຖືວ່າຫຼາຍຢູ່. ນີ້ສ່ວນໂຕມັນ ໂອ້ ຂາວຈົນປູນເລີຍນະ. ເຮົາດອກໜັງອອກແລ້ວນີ້ ແລະກິນເຂົ້າກິນນ້ຳແລ້ວ ມີແຕ່ວ່າເຮົາຊິໄປເອົາໂຕທີສອງພຸ້ນແຫຼະທຸກຄົນເອີຍ ບາດນີ້. ພັນທອງແທ້ເດ້ເນາະ ເອົາໂກ ໄດ້ ໄດ້. ລົງໄປອູອີກ ວ່າຊິດິນເທົ່າໃດ. ພານໝ້ອງນີ້ຄືຊິໄປເຂົ້າຫ້ອງນ້ຳເນາະ ຂ້ອຍຢ້ານໄປເຂົ້າຫ້ອງນ້ຳ ແມ່ນບໍ່? ໂອ້ ຫັ້ນບໍ່ ພານແນມ ນຳຄົນ. ວ່າລາວເພິ່ນໄປໃສ? ເພິ່ນເອົາໝູມາຜູ້ດຽວ. ຜົວສາວໜີ ແມ່ນບໍ່? ເມຍ ເພິ່ນໄດ້ຍິນໄດວ່າ ໂອ້ ເມຍໂພສຄລິບວ່າ ເພິ່ນນອນຫຼັບ ເມຍໂພສຄລິບວ່າ ມາໃຫ້ກອດແດ່ວ່າ ເພິ່ນວ່າບໍ່ໄດ້ ໂພສກະຕຶກກະຕຶກຢູ່. ບັດໂຕ້ແຍ່ງກັນກໍໂຕ້ແຍ່ງກັນພໍແລ້ວນະ. ກໍໂພສລົງອີກ. ໂອ້ຍ. ນີ້ໜັງກອບຊອຍຈຸ ສັນ ສັນ ລ້າງໃສ່ກ່ອນທຸກຄົນເດີ. ນີ້ ເຮົາຊິລ້າງໃສ່ໝູນະບັດນີ້ ເພາະວ່າທີມງານເຮົາກະສຳແຫຼະຊິ້ນສ່ວນໄວ້ນຳແລ້ວເນາະ. ຄືເຮົາລ້າງໃສ່ໝູແລ້ວກະວ່າຊິພາກັນໄປເອົາໝາກເບີທີ່ພານທ່ຽງເພິ່ນໝານນະທຸກຄົນ ຢູ່ເທິງຫຼັງພູອາເລົາພຸ້ນແຫຼະເນາະ. ນີ້ ຈຸດເຮົາຊິລ້າງກະພຸ້ນແຫຼະ ຢູ່ໂງ່ນຫີນພຸ້ນເນາະ. ນີ້ໃສ່ມັນທຸກຄົນເດີ ເຮົາລ້າງຮຽບຮ້ອຍເບິດແລ້ວເນາະ. ໂອ້ ຫຼາຍສົມຄວນເຕີບ ເພາະວ່າໝູນີ້ກໍນ້ຳໜັກປະມານ 60 ນະທຸກຄົນ. ມີແຕ່ວ່າເຮົາຊິເອົາໄປລວມກັນພຸ້ນແຫຼະ ນຳເນື້ອນຳໝູພຸ້ນເນາະ ເອົາໄປລວມກັນຈຸດດຽວບາດນີ້ ແລ້ວກໍຊິໄປເອົາໝາກເບີທີ່ພານທ່ຽງເພິ່ນມານະທຸກຄົນ. ຕອນນີ້ກໍຊິແຈ້ງແລ້ວແຫຼະ 4 ໂມງກວ່າແລ້ວທຸກຄົນເອີຍ ຫຼືວ່າຕີ 4 ເນາະ. ນີ້ເອົາໄວ້ນຳໝູມັນ ເອົາໄວ້ນຳໜັງນີ້ແຫຼະທຸກຄົນ. ນີ້ ຕົວນີ້ໜັງເນາະ ໜັງກອບນະ. ສ່ວນຊີ້ນໝູທີ່ພານໃຫຍ່ເພິ່ນມານມານີ້ ພວກເຮົາຊິບໍ່ທັນເຮັດຫຼອດນະທຸກຄົນ ມີແຕ່ວ່າມ້າງຊິ້ນສ່ວນອອກ ແລ້ວກໍຊິປະໄວ້ນີ້ເນາະ ເພາະວ່າຍັງຊິໄປນຳເອົາໝູທີ່ພານທ່ຽງເພິ່ນມານນະທຸກຄົນ ຄືຢູ່ຫຼັງພູອາເລົາພຸ້ນເນາະ. ມີແຕ່ຕົວນີ້ເຮົາຊິປະໄວ້ນີ້ກ່ອນ ເຮົາຊິນຳເອົາຕົວນັ້ນມາ ແລ້ວກໍຊິມາຂົ້ວມາເຮັດທີດຽວເລີຍນະ ຫຼືວ່າເຮັດຫຼອດຂຶ້ນຢ່າງນົມຄວນເນາະ. ເພາະວ່າທີມງານເຮົາວ່າຊິບໍ່ທັນກັບດອກ ເພາະວ່າຖ້າຊິເອົາກັບເປັນເນື້ອປຽກຫັ້ນ ຢ້ານມັນເນົ່ານະທຸກຄົນ ເພາະວ່າຊ່ວງນີ້ອາກາດມັນຮ້ອນເນາະ. ມີຊີວິດຊີວາ ມີແຕ່ວ່າຊິເຮັດຫຼອດຢ່າງນົມຄວນທຸກຄົນເລີຍບັດນີ້. ເອົາ ຖືວ່າການຂົ້ວໝູທີ່ພານໃຫຍ່ເພິ່ນມານມານີ້ສຳເລັດແລ້ວນະທຸກຄົນ ຄືເຮົາຂົ້ວແລ້ວກໍກິນໜັງກອບເນາະ ແລ້ວກໍສ່ວນທີ່ເຫຼືອເຮົາຊິໄວ້ເຮັດຫຼອດ ແລ້ວກໍຂຶ້ນຢ່າງນົມຄວນທຸກຄົນເອີຍ. ມີແຕ່ວ່າທີມງານເຮົາຊິໄປເອົາໝູອີກໂຕທີສອງທີ່ພານທ່ຽງເພິ່ນມານຢູ່ເທິງພູອາເລົາເນາະ. ສ່ວນພານທອງກໍບໍ່ທັນມາທຸກຄົນເອີຍ ຕິດຕໍ່ເພິ່ນບໍ່ທັນໄດ້ເນາະ ທັບກະບັງເອົາສອງບາດ ກໍເພິ່ນຄືຊິບໍ່ໄດ້ຍິນແຫຼະ ກໍບໍ່ໄດ້ມີສັນຍານຕອບຮັບຈາກເພິ່ນເນາະ. ແຕ່ວ່າສຳລັບຄລິບນີ້ເຮົາຊິປິດໄວ້ພຽງເທົ່ານີ້ນະທຸກຄົນ ພໍ້ກັນໃໝ່ຄລິບໜ້າເນາະ. ແຕ່ວ່າກ່ອນຊິຈາກກັນກໍຢ່າລືມກົດໄລ ກົດແຊ ກົດຕິດຕາມຊ່ອງບ່າວກຸ້ງຄົນຫາກິນນະທຸກຄົນ ເພື່ອເປັນກຳລັງໃຈໃຫ້ເຮົາເຮັດຄລິບໃໝ່ໆຕໍ່ໄປເນາະ.